ສະບາຍດີໝູ່ຄູ່ພີ່ນ້ອງເຮົາເນາະ. ມື້ນີ້ເຮົາກໍຊິມາເຊັກອຸປະກອນເຮົາເນາະ ຫຼັງຈາກທີ່ວ່າບໍ່ໄດ້ໄປອອກລ່າດົນເຕີບແລ້ວເນາະ ທິດໆປາຍລະ ແລ້ວກໍຊິຕ່າງມາຣີວິວສະໂຄບແຄມເຮົາເລີຍ. ນີ້ ສະໂຄບແຄມເຮົາ ນີ້ ອ່ານວ່າ ຕິກເຕີແຄມໃຊ່. ຕົວນີ້ເຮົາກໍໄດ້ຊື້ມືສອງຂອງເຂົາເຈົ້າມາເນາະ ຕົວນີ້ຊື້ນຳອ້າຍຜູ້ໜຶ່ງເນາະ ລາວເຮັດຊ່ອງຢູທູບນີ້ແຫຼະ ເຮົາກໍຊື້ນຳເພິ່ນ. ກະໂຕນີ້ມັນກະມີຂໍ້ດີຂໍ້ເສຍເດ້. ຂໍ້ດີກໍຄືມັນແຈ້ງ ມັນຖ່າຍໄວ ເວລາເຮົາຢາກຖ່າຍຕອນໃດເຮົາກໍຖ່າຍໄດ້ນະ. ແຕ່ວ່າຂໍ້ເສຍຂອງມັນກໍຄືສຽງມັນຈະບໍ່ຄັກທໍ່ເອົາໂທລະສັບຖ່າຍ ແມ່ນບໍ່? ຄືຄລິບຜ່ານໆມານະ ແມ່ນເຮົາເອົາໂທລະສັບຖ່າຍ ສຽງມັນຈະແຈ້ງກວ່າໂຕນີ້ ແຕ່ວ່າໂຕນີ້ສຽງຈະບໍ່ແຈ້ງທໍ່ ແຕ່ວ່າມັນຖ່າຍໄວ. ມັນແບບວ່າເຮົາຕ້ອງການຍິງຕອນໃດ ເຮົາກົດຖ່າຍປັບຕອນນັ້ນ ມັນກໍໄດ້ເລີຍຊີ້ນະ. ຮຽບຮ້ອຍ. ນີ້ເນາະ ແລ້ວກະ FC ເຮົາຖາມເຂົ້າມາວ່າເຮົາໃຊ້ລູກລຸ້ນໃດ ເຮົາໃຊ້ລູກລຸ້ນນີ້ເນາະ. ນີ້ ໂຕນີ້ຖືວ່າເຮົາຊື້ມາຍັງບໍ່ທັນໄດ້ແກະ. ໂຕນີ້ແມ່ນໂຕທີ່ວ່າເຮົາແກະອອກມາລະ 20 ແກນເນາະ 20 ແກນ ເຫັນບໍ່? ກົ້ນມັນຈະຕື້ນ 19 ແກນ ແລ້ວແມ່ນກົ້ນມັນຈະເລິກເນາະ. ເຮົາໃຊ້ແມ່ນ 5.52 20 ແກນ ເພາະວ່າມັນໃສ່ດີເນາະ ແລ້ວກະລູກມັນບໍ່ມັກບູມເດ້ ທາງກົ້ນມັນບໍ່ມັກບູມເດ້ ມັນໃສ່ດີ. ຄືເຮົາຍິງໄກມັນສ່ຳໃດສ່ຳໜຶ່ງ ມັນກໍບໍ່ມັກປິວເນາະ. ຄືເຮົາຊື້ນີ້ກໍກັບໜຶ່ງ 150,000 ເນາະ ກັບນ້ອຍນີ້ ກັບໃຫຍ່ຫັ້ນເຮົາຊື້ມາກັບໜຶ່ງ 260,000. ແລ້ວກະອີກຕົວໜຶ່ງ FC ທີ່ວ່າຍັງຖາມເຂົ້າມາຕະຫຼອດເນາະ ກໍຄືສະປິງນີ້ ມັນຢາກຮູ້ວ່າຂອງແທ້ຂອງປອມເປັນຈັ່ງໃດ. ຄືເຮົາກໍຂອງແທ້ຂອງປອມເຮົາກໍບໍ່ຮູ້ເນາະ ຮູ້ແຕ່ວ່າເຮົາຊື້ມາແລ້ວແມ່ນລຸ້ນນີ້ເດ້ ເປັນດຳເຫຼື້ອມ ດຳເຫຼື້ອມໆ ຫັກນີ້ບໍ່ມີນັ້ນແຫຼະ ຫັກນີ້ບໍ່ມີຄົດລະ ກັບຄືນປັບໆລະ ລຸ້ນນີ້ນະ ບໍ່ມີຄົດຫັກນະ. ໂອ້ ບໍ່ມີຊອກ ໂອ້ຍ ນີ້ ເກືອບດີດທາງອື່ນລະ ນີ້ ບໍ່ມີຄົດ. ຄັນໂຕລຸ້ນດີນະ ຄັນໂຕບໍ່ດີນີ້ຫັກນີ້ຄົດງົງໆຊີ້ແຫຼະ ຂໍຊີ້ຢູ່. ທີນີ້ນີ້ ຄືວ່າເຮົາໃຊ້ດີເດ້ ເຮົາກໍແນະນຳ ເຮົາຍັງວ່າຊື້ໂຕໜຶ່ງມາໃສ່ໂຕນີ້ແລ້ວ ກໍຊື້ໂຕໜຶ່ງອີກມາໄວ້ ເພາະວ່າມັນບໍ່ມັກມີເຄື່ອງຫັ້ນນະ. ເພາະວ່າໂຕໜຶ່ງເຮົາຊື້ມາແລ້ວ ແລ້ວກໍໝູ່ເຮົາຕ້ອງການ ເຮົາກໍໄດ້ເອົາໃຫ້ໝູ່. ບາດນີ້ລະເຮົາຢາກໄດ້ມາໄວ້ສຳຮອງ ແລ້ວມັນບໍ່ມີ ເຮົາກໍໄດ້ຖ້າບັກດົນໆເດນີ້ ສຸດຊິມາໄດ້ນີ້. ເອົາເນາະ ບາດນີ້ເຮົາກໍຊິໄປທົດລອງຍິງໃຫ້ເບິ່ງນະ ກຸ່ມປືນເຮົາວ່າເປັນຈັ່ງໃດ. ເອົາເນາະ ຕິດຕາມນຳກັນເບິ່ງ. ມາເນາະ ບາດນີ້ເຮົາກໍຊິມາຍິງໃຫ້ເບິ່ງ. ນີ້ເນາະ ເມື່ອກີ້ເຮົາຍິງເຂົ້ານີ້ ສອງລູກຊ້ອນກັນເລີຍ. ແລ້ວບາດນີ້ເຮົາຍິງເຂົ້າຂ້າງກາງເລີຍ. ໂອ້ ຂຶ້ນເທິງແລ້ວນີ້. ສ່ຳນີ້ໄປຫານັ້ນກໍຊິປະມານ ໄລ່ອັນນັ້ນຊະໄປ ປະມານວ່າ 18 ແມັດ ຫຼື 20 ແມັດນີ້ແຫຼະ ປະມານນີ້. ເພາະວ່າເຮົາບໍ່ມີສະຖານທີ່ເດ້ ຄືຕົ້ນພ້າວຕົ້ນນັ້ນເຮົາຍິງພັດມັນບໍ່ຢາກເຫັນລູກ ກໍເລີຍມາຍິງຕົ້ນນີ້. ເຂົ້າຮູເກົ່າແລ້ວອັນນີ້. ກໍຖືວ່າຍິງນົກກິນບັ້ງໄຮສະບາຍລະອັນນີ້. ເຫັນບໍ່ ສີ່ລູກ ເຂົ້າຫູເຂົ້າເປະໆ. ໂອ້ຍ ສ່ຳນີ້ ສ່ຳນີ້ສີ່ນີ້ແຫຼະ ສ່ຳນີ້ນະ ເຫັນບໍ່? ແລ້ວສ່ຳນີ້ກໍໂອເຄແລ້ວເນາະ ສຳລັບຂອງເຮົານະ. ດົນໆກໍຕ້ອງໄດ້ເອົາມາຊ້ອມແດ່ໜ້ອຍໜຶ່ງ ປະໄວ້ດົນບໍ່ໄດ້ເລີຍ ຈັກໜ້ອຍລືມ. ເອົາເນາະ ມື້ນີ້ເຮົາກໍຊິຕັດຈົບຄລິບເນາະ. ຂອບໃຈ FC ທີ່ວ່າຍັງຕິດຕາມຜົນງານເຮົາຕະຫຼອດມາເນາະ. ເອົາ ຂໍຂອບໃຈ.